ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ເຮືອນທາງອ້າຍແກ້ວເອື້ອຍວັນເນາະພີ່ນ້ອງ ເຊິ່ງຈະມາຕາມຄຳຂໍຂອງ FC ເນາະ ເຊິ່ງ FC ຫຼາຍໆຄົນເພິ່ນກະຢາກໃຫ້ບ່າວພອນນີ້ອັບເດດໃຫ້ເບິ່ງແດ່ເນາະ ເຊິ່ງທາງບ່າວພອນກະບໍ່ໄດ້ອັບເດດກະຄ່ອນຂ້າງຈະຫຼາຍເດືອນເນາະພີ່ນ້ອງ ໜ້າຈະເຂົ້າເປັນປີໄດ້ລະມັ້ງເນາະ. ຫຼາຍໆຄົນກະຢາກເຫັນເນາະພີ່ນ້ອງ ວ່າເປັນຈັ່ງໃດເດ້ເນາະ. ຫັ້ນເດ້ ລູກຂອງເພິ່ນກະໃຫຍ່ໝົດແລ້ວເນາະ. ສະບາຍດີຫຳ ຍັງຈຳໄດ້ຢູ່ ສະບາຍດີເນາະ ໃຫຍ່ໝົດແລ້ວເນາະພີ່ນ້ອງ. ກະຊິມາອັບເດດໃຫ້ເບິ່ງເນາະພີ່ນ້ອງ ຖ່າຍບັນຍາກາດໃຫ້ເບິ່ງ ເຊິ່ງບັນຍາກາດມື້ນີ້ກະຖືວ່າຮ້ອນພີ່ນ້ອງເອີຍ. ນີ້ແຫຼະ ຕາເວັນກະຕົກດິນແລ້ວຕອນນີ້ ຕອນນີ້ກະເປັນເວລາ 6 ໂມງກວ່າໆເນາະ. ກະຊິພາເບິ່ງບໍລິເວນແຖວນີ້ເນາະພີ່ນ້ອງ ກະຍັງຄືເກົ່າເນາະ ຍັງບໍ່ໄດ້ມີການປ່ຽນແປງ ຍັງຄືເກົ່າ. ນີ້ແຫຼະບັນຍາກາດກະໄດ້ ດຽວຊິໃຫ້ເບິ່ງບໍລິເວນແຖວນີ້ກ່ອນເນາະ. ສ່ວນເຮືອນຫຼັງນີ້ກະບໍ່ມີໃຜຢູ່ແລ້ວພີ່ນ້ອງ ເຈົ້າຂອງເຮືອນເພິ່ນກະໜີໄປ ບໍ່ຮູ້ວ່າໄປທາງໃດເນາະ ຫຼັງຈາກທີ່ວ່າແມ່ຂອງເມຍຂອງເພິ່ນນະມາເອົາເນາະ ແມ່ຂອງເມຍເພິ່ນມາເອົາ ແລ້ວກະຜ່ານໄປອາທິດໜຶ່ງ ຜ່ານໄປອາທິດໜຶ່ງກະ ເຈົ້າຂອງເຮືອນກະບໍ່ເຫັນເລີຍນະພີ່ນ້ອງ ຈັກໄປໃສ. ຫຼາຍໆຄົນກະສັນນິຖານວ່າໜ້າຈະໄປຢູ່ບ້ານເມຍ ຫຼາຍໆຄົນກະເວົ້າວ່າໄປທາງອື່ນ ອັນນີ້ກະບໍ່ແນ່ໃຈເນາະ. ກະບໍ່ມີຄົນຢູ່ເນາະພີ່ນ້ອງ ໜ້າຈະຊິເຂົ້າເດືອນໄດ້ແລ້ວເນາະ. ມາກະເຫັນທາງເອື້ອຍວັນ ສະບາຍດີ. ສະບາຍດີ. ເຮັດອີ່ຫຍັງນໍ? ຫາຍນ້ຳໃສ່ຂວດ. ບໍ່ໄດ້ພໍ້ກັນເຫິງແລ້ວເນາະ. ໂດຍ. ໜ້າຈະເຂົ້າເປັນປີໄດ້ນະ. ໂດຍ. ໜີບໄມແດ່ສາວວັນ ສອບຖາມເພິ່ນກ່ອນເນາະພີ່ນ້ອງ ເພາະວ່າ FC ກະຖາມມາ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງ. ກະບໍ່ໄດ້ເຫັນກັນເຫິງແລ້ວເນາະ. ໂດຍ. ຫາຍນ້ຳໃສ່ຕູ້ເຢັນ. ແມ່ນ. ນ້ຳນີ້ຊື້ບໍ່? ຊື້. ຊື້ແຕ່ຖັງອັນນີ້ເນາະ. ຊື້ຖັງໜຶ່ງ 35. ເຕັມນີ້ບໍ່? ເຕັມ ແຕ່ອັນນີ້ຝົນຕົກກະຕົງນ້ຳໄວ້ ກິນນ້ຳຝົນ. ທາງອ້າຍແກ້ວໄປໃສມື້ນີ້? ເພິ່ນໄປຫາຊີຊີ. ແຕ່ລະມື້ແຕ່ລະວັນ ຊ່ວງນີ້ເພິ່ນກໍບໍ່ໄດ້ຄ່ອຍຢູ່ຊື່ໆເນາະ. ໂດຍ ໄປຫາຊີຊີດອກ. ເຂົາເອີ້ນວ່າກ້ວຍໄມ້ເນາະ. ແມ່ນ. ອັນນີ້ໂລເທົ່າໃດອັນນີ້? ໂລໜຶ່ງ 15,000. ຖ້າວ່າໂຕເປັນດອກກຸຫຼາບນະແພງເນາະ. ແພງ ອັນນັ້ນໂລລະ 300,000. ປາດ ມີຕົວຢ່າງບໍ່? ມີຕົວຢ່າງທີ່ມັນເປັນ ຈັກ ໄມ່ໃຊ່ຕົວຢ່າງເພິ່ນໄວ້ ທີ່ມັນເປັນກີບ ໂຕນັ້ນແພງໂລໜຶ່ງ 300,000. ໂດຍ ຈ້າລູກ. 300,000 ພີ່ນ້ອງ ເພິ່ນກະຫາທຸກມື້. ກັບຂີ້ຊີເນາະ. ໂດຍ ຈັກໄອ້ຊາຍເພິ່ນໄປຫາມາເມື່ອກີ້ນີ້ ຍັງບໍ່ທັນໄດ້ຂາຍ ມັນບໍ່ຫຼາຍ. ແມ່ນບໍ່ນີ້? ພຸ້ນ ເພິ່ນໄວ້ຢູ່ພຸ້ນ ຢູ່ເຮືອນນ້ອຍ ມັນບໍ່ຫຼາຍ ຍັງບໍ່ໄດ້ຂາຍ ມື້ອື່ນພຸ້ນແຫຼະ. ໂຮມໄວ້ເນາະ. ແມ່ນ ໄປຫາໂຮມໄວ້ ໂຮມໄວ້ແລ້ວ ນີ້ ໄປຫາມື້ນີ້. ມື້ອື່ນຈະໄດ້ຂາຍ. ໂລເທົ່າໃດຂີ້ຊີ? ໂລລະ 40 ພັນ. ຂີ້ຊີສົດໆເນາະໂຕນີ້. ໂດຍ. ອັນນີ້ໄດ້ປະມານດອກ 2 ຫາ 3 ໂລ. ໄດ້ແລ້ວປະມານ 2 ໂລ. ນີ້ເດ້ ເພິ່ນໄປຫາແລ້ວພີ່ນ້ອງ ແຕ່ລະມື້ ໄປຂາຍເມື່ອກີ້ນີ້ກະໄດ້ 40-50 ສອບໜຶ່ງ ໂລໜຶ່ງ 15 ພັນ. ຫາພໍໄດ້ຊື້ໝາກເຜັດແປ້ງນົວເນາະ. ໂດຍ. ສະບາຍດີເດ້ ນິວ. ສະບາຍດີ ເປັນບໍ່? ເປັນໄດ໋ ເມື່ອກີ້ນີ້ກໍເປັນແລ້ວ. ຜູ້ນັ້ນຢາກລືມແລ້ວ ຢາກລືມແລ້ວ ເຫິງແລ້ວບໍ່ໄດ້ພໍ້ກັນ. ຢາກລືມແລ້ວຜູ້ນັ້ນນະ. ແຕ່ລະມື້ແຕ່ລະວັນກະລ້ຽງລູກເນາະ. ໂດຍ. ລ້ຽງລູກ ສ່ວນທາງອ້າຍແກ້ວກະໄປຫາຂີ້ຊີ ໄປຫາອັນກ້ວຍໄມ້ມາຂາຍ ກະໄດ້ມື້ລະ 10 20 ພັນ ມື້ລະ 50 ມື້ລະແສນເນາະ. ໂດຍ. ພໍໄດ້ຊື້ຊູລົງຊູລົດ ນ້ຳປຸງນ້ຳປາແຫຼະນະພີ່ນ້ອງ. ຕັ້ງແຕ່ເຫິງເລີຍ ຕັ້ງແຕ່ຊຸມເຮົາເຂົ້າມາຊ່ອຍນີ້ກະ ຊຸມເຈົ້າຫາກິນແບບໃດຊະ? ຫາກິນແບບຊີ້ແຫຼະ ເພິ່ນກະຫາຊີ້ໆ ຫາອັນນີ້ ຕົ້ນໄມ້ນີ້ແຫຼະ. ເຂົ້າກິນນີ້ບໍ່ຢາກຈະເວົ້າເຖິງເນາະ. ໂດຍ. ເຂົ້າກິນນີ້ຊື້ເຂົ້າໂລກິນແຕ່ລະມື້? ຊື້ ເວລາໄປຂາຍອັນນີ້ໄດ້ເທື່ອລະແສນກະແບ່ງ ຊື້ເຂົ້າເຄິ່ງໜຶ່ງ ຊື້ໝາກພິກແປ້ງນົວ ແລ້ວກະຫາໜໍ່ໝອກໜໍ່ໄມ້ ໜໍ່ໄມ້ກະອອກແລ້ວ ເລີ່ມອອກແລ້ວເນາະ ກະໄປຫາໜໍ່ໄມ້ກະໄດ້ເທື່ອລະທຸງສອງທຸງ. ສຳລັບໆຄືເຂົ້າກິນນີ້ແຫຼະຂາດເນາະ. ໂດຍ. ເພາະວ່າເຂົ້າປັດຈຸບັນນີ້ກະໂລໜຶ່ງ 14 ພັນກີບ ພີ່ນ້ອງເອີຍ ສອບໜຶ່ງກະຕົກຢູ່ 7 ແສນ 50 ກິໂລ. ປີນີ້ໄປເຮັດນາຢູ່ໃສທາງສາວັນ? ກະປີນີ້ກະໄປຫາເຮັດນຳເຂົາຫັ້ນແຫຼະ ເຂົາບອກ ຫາຮັບຈ້າງບໍ່? ໃຫ້ໄປເຮັດ ໂດຍ. ໄປຮັບຈ້າງເຮັດຫັ້ນແຫຼະ. ປີກາຍນີ້ກະຈັກໄດ້ຈັກສອບເນາະ 10 ສອບບໍ່? ແມ່ນ ປີກາຍນີ້ກະໄດ້ 10 ສອບກະກິນ ເບິດແຕ່ 2-3 ເດືອນແລກເນາະ 3-4 ເດືອນ. ໂດຍ. ຢູ່ດີລູກ. ຫຼາຍຄົນກະຢາກເຫັນ ໃຫຍ່ແລ້ວໄດ໋ພີ່ນ້ອງ ລູກເພິ່ນ ໃຫຍ່ແລ້ວ ປີກວ່າແລ້ວເດ້. ແຕ່ກີ້ຜູ້ນີ້ຈ້ອຍໆນີ້ ອັນນີ້ກໍໃຫຍ່ແລ້ວ. ນີ້ແຫຼະເພິ່ນພາໄປ ໄປນຳກັນນີ້ແຫຼະ ໄປຫາກໍໄດ້. ດີກໍໄປ ໃຫ້ມັນແດດຮ້ອນກໍບໍ່ໄດ້ໄປ. ບາງມື້ກໍຢຸດເນາະ. ໂດຍ. ຖ້າເພິ່ນໄປໄກກໍອັນນັ້ນ ພາລູກໄປ. ແຕ່ວ່າອີ່ຫຍັງກໍຍັງຄືເກົ່າເນາະພີ່ນ້ອງ. ໂດຍ. ຍັງໃຊ້ໄດ້ສະດວກຄືເກົ່າເນາະ. ໂດຍ. ບໍ່ວ່າຊິເປັນນ້ຳບາດານ ໄຟ ກໍຖືວ່າໄດ້ປົກກະຕິ. ເຮືອນຫຼັງນີ້ ເຈົ້າຂອງເຮືອນເພິ່ນນີ້ຫາຍໄປເກືອບເດືອນເລີຍເນາະ. ແມ່ນ. ຖືວ່າງຽບນະພີ່ນ້ອງ ປັດຈຸບັນນີ້ບໍ່ມີໃຜຢູ່. ຈັກໄປທາງໃດ. ຫຼາຍໆຄົນກໍຮູ້ ຫຼາຍໆຄົນກໍວ່າໄປນຳເມຍວ່າ ຕາມທີ່ເຈົ້າຄິດວ່າເພິ່ນໄປໃສຊະ? ຈັກແຫຼະ ຢ້ານວ່າເພິ່ນໄປຢູ່ນຳເມຍ ແຕ່ກໍບໍ່ໄດ້ຍິນຂ່າວເດ້ ຫັ້ນວ່າເຂົາເຫັນເຂົາກໍຕ້ອງເວົ້າ ອັນນີ້ງຽບ. ບາງຄົນເອົາໄປທຳງານນີ້ ໜ້າຈະບໍ່ແມ່ນ ໜ້າຈະໄປນຳເມຍເນາະ. ແມ່ນ ຢ່າໄປຢູ່ນຳເມຍ ເພາະວ່າເມຍເພິ່ນນະ ເມືອບ້ານປະມານອາທິດກວ່າໆ ແລ້ວກະຜົວກະໜີເລີຍຈາກນີ້. ສ່ວນກະບໍ່ມີຫຍັງແລ້ວນະພີ່ນ້ອງ ເຮືອນຊານກະມີແຕ່ເຮືອນ ສ່ວນໄຟກະຕາມທີ່ພີ່ນ້ອງເຫັນນັ້ນແຫຼະ ກະຄືຈັ່ງວ່າເອົາໄປອັນບໍລິຈາກໃຫ້ທາງວັດນີ້ແຫຼະ ພວກໄຟພວກຫຍັງ ກະຖືວ່າບໍ່ມີຄົນຢູ່ ກະຄືເຮືອນຮ້າງເນາະ. ໂດຍ. ໄດ້ເມນູຫຍັງກິນມື້ນີ້? ໜຶ້ງເຫັດ. ໜຶ້ງເຫັດ. ໂດຍ. ຊ່ວງນີ້ເຫັດບົດອອກຫຼາຍ. ໂດຍ ຝົນຕົກດຸເດ້ ມັນອອກ. ຊ່ວງນີ້ເລີ່ມມີຂອງຢູ່ຂອງກິນຢູ່ເນາະ. ມີ. ຢ່າງເຊັ່ນເຫັດອອກ ໜໍ່ໄມ້ ແລ້ວກະກົບ ນີ້ເດ້ພີ່ນ້ອງ ກົບໄດ້ຫຼາຍເດ້ຊ່ວງຝົນຕົກ. ຝົນຕົກ ພໍຈັບມາກໍໄດ້ຫຼາຍ. ຕາກແຫ້ງ ຫຼາຍຢູ່ ຂອງກິນຊ່ວງນີ້ກໍຖືວ່າມີຢູ່ ຊ່ວງລະດູເຫັດ. ໂອ້. ອັນນີ້ເພິ່ນກະເຮັດບ່ອນຕາກເຄື່ອງເພິ່ນຮຽບຮ້ອຍ ແຕ່ກ່ອນເພິ່ນກໍຢູ່ນີ້ແຫຼະ. ເວລາຝົນຕົກ ຝົນຕົກດຸກໍຕາກເຄື່ອງໄວ້ຢູ່ນີ້. ສະບາຍ. ຈອດລົດອີແຕນກໍໄດ້ນະພີ່ນ້ອງ. ອັນນັ້ນເປັນບ່ອນເຮືອນຄົວເພິ່ນ ເຮືອນ ເປັນຈັ່ງໃດສະ ເຂົ້ານ້ຳສຳປາຍັງຢູ່ບໍ່? ກໍຍັງໂລ 2 ໂລແຫຼະ ພໍໄດ້ກິນ. ມື້ອື່ນກັບມື້ຮື ເບິດແລ້ວເນາະ. ໂດຍ. ອຸກໃຈຍ້ອນເຂົ້ານີ້ແຫຼະເນາະ. ໂດຍ. ບໍ່ມີເຂົ້າກິນຍາກ. ໂລລະ 14,000 ເນາະພີ່ນ້ອງ ແພງເດ້. ກະສອບໜຶ່ງ 50 ກິໂລ ເຂົາຂາຍ 7 ແສນ. ແພງ. ກະສອບໜຶ່ງກິນເຫິງບໍ່ຄອບຄົວເຈົ້າ? ກະປະມານເດືອນ. ປະມານເດືອນໜຶ່ງ. ໂດຍ. ສອບໜຶ່ງເດືອນໜຶ່ງ ສີ່ຄົນກິນນະພີ່ນ້ອງ ເດືອນໜຶ່ງ ກໍຖືວ່າແພງຢູ່ ເຂົ້າກໍໄດ້ຊ່ວງນີ້. ຊ່ວງນີ້ກໍຄ່ອນຂ້າງຈະຫາກິນໄດ້ແດ່ ຢ່າງເຊັ່ນ ຂຽດ ກົບ ພີ່ນ້ອງ ຕາກແຫ້ງໄວ້ ແລ້ວກໍເຫັດ ເຫັດບົດລະບາດ ຊຶ່ງອອກຫຼາຍໆ. ແມ່ນ. ຢູ່ໃນຕະຫຼາດນີ້ບັກຫຼາຍໆ ນີ້ເຂົາເຈົ້າຂາຍຖົງລະ 10 20 ພັນ ຖົງບັກໃຫຍ່ນີ້ພີ່ນ້ອງເອີຍ. ເຫັດບົດ ເຫັດອ່ອນໆນະ ແຊບ. ໜຶ້ງກິນ. ຕອນນີ້ເຈົ້າຍັງໜຶ້ງເຫັດຢູ່ບໍ່? ແມ່ນ. ອໍ. ໜຶ້ງເຫັດ. ມີຂອງກິນຢູ່ເນາະຊ່ວງນີ້. ອາດິວ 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 ໄປຫຼິ້ນຂ້າງນອກໄປລູກໄປ ໄປຫຼິ້ນຂ້າງນອກໄປ. ຊິເຂົ້າເປັນປີແລ້ວໄດ໋ພີ່ນ້ອງເອີຍ ບໍ່ໄດ້ມາອັນຢ້ຽມຢາມເພິ່ນກໍໄດ້ ຖືວ່າເຫິງນະ. ປະມານເດືອນ 7 ນີ້ກໍຄົບ ໜ້າຈະຄົບປີ ຄົບປີພໍດີ. ມາຢູ່ພີ້ ເປັນຈັ່ງໃດມາຢູ່ພີ້ ມ່ວນບໍ່? ມ່ວນນະ ມ່ວນນະດິວ ເອີຍ ມ່ວນ. ແຕ່ກ່ອນເພິ່ນວ່າຊິຢູ່ພຸ້ນໃດ໋ພີ່ນ້ອງເອີຍ ຊິຢູ່ບ້ານນາທອງພຸ້ນ ຖ້າແມ່ນບໍ່ສະດວກແລ້ວຢູ່ບ້ານນາທອງເນາະ. ແມ່ນ. ຢູ່ດີໆ ຢູ່ດີໆລູກ ຢ່າດື້ ນັ້ນນະ ເບິ່ງກ້ອງຫັ້ນ. ຢ່າດື້ ຢ່າດື້ ດື້. ເພິ່ນກະຊ່ວງນີ້ກໍຄືຊິອຶດຫິວເນາະລູກເຈົ້າ. ແມ່ນ. ມີເງິນມີຄຳຊື້ເນາະ. ໂດຍ. ຄືນເອົາຫຍັງຈົດຊຸມ. ຢ່າດື້ລູກ ຢ່າດື້ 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 ພຸ້ນ ພຸ້ນ. ຢາກກິນຂະໜົມບໍ່? ຮະ ເພິ່ນຖາມ ຢາກກິນບໍ່? ຢາກກິນນະ ຖາມ ຢາກກິນນະ ເວົ້າດູ ເວົ້າດູ ຄັນເວົ້າເຂົາຊື້ໃຫ້ກິນ. ຢາກກິນນະ. ຊ່ວງນີ້ກໍຄືຊິຂາດອາຫານຢູ່ເນາະ. ໂດຍ. ເພາະວ່າແຕ່ກ່ອນຍັງວ່າອັນມີຜູ້ຊ່ອຍເພິ່ນເນາະພີ່ນ້ອງ ດຽວນີ້ກະແທບຈະອັນນັ້ນບໍ່ມີແລ້ວ ທາງຊຸມເຮົາກໍບໍ່ໄດ້ອັນນັ້ນເນາະ. ກິນແຕ່ເຂົ້າຫັ້ນແຫຼະ ຂະໜົມເຂົ້າຕົ້ມກໍບໍ່ໄດ້ກິນ. ບໍ່ມີເງິນ ບາງທີກໍເພິ່ນກໍໄປຫາ ບາງທີກໍໄດ້ ບາງທີກໍບໍ່ໄດ້. ບາງທີກໍໄດ້ເນາະ. ໂດຍ ບາງທີກໍບໍ່ໄດ້. ອັນນີ້ກໍໄປຫາ ມື້ນີ້ກໍໄປຂາຍແຕ່ດອກ ຊີໆກໍຍັງ ມື້ອື່ນພຸ້ນແຫຼະ. ອໍ ຈະໄດ້ຂາຍ. ອັນນີ້ລາວກໍມາພໍດີ. ສະບາຍດີອາແກ້ວ. ບໍ່ໄດ້ເຫັນກັນເຫິງເລີຍເນາະ. ໂດຍ. ໄປຫາຂີ້ຊີມາບໍ່? ແມ່ນ. ຫຼາຍໆບໍ່? ໄດ້ຢູ່ຈັກ 3 ໂລນີ້ແຫຼະ. 3 ໂລ ໂລລະ 40 ກໍໄດ້ຢູ່ 90 ໄດ້ມື້ລະ 50 60 ພີ່ນ້ອງ ແລ້ວແຕ່ເຮົາໝານເຮົາບໍ່ໝານ. ແມ່ນ ຫັນຫາມື້ໃດໄດ້ຫຼາຍກໍໄດ້. ມື້ໃດບໍ່ໄດ້ກໍບໍ່ໄດ້. ຢູ່ດີໆແນ່ລູກ ຢ່າດື້. ເພິ່ນຫາກໍມາແຕ່ຫາຂີ້ຊີເນາະ. ປຫາທຸກມື້ເນາະ. ໂດຍ ໄປຫາຄູ່ມື້ ບໍ່ໄດ້ຢູ່. ຄ່ຳກໍມາ ໄປຖືເຂົ້າຖືນ້ຳໄປ. ມັນໄປໄວມາໄວກໍບໍ່ໄດ້ ຕ້ອງຄອຍຫາ ມັນກໍບໍ່ຄ່ອຍມີ. ຄົນຫາຫຼາຍເນາະ. ໂດຍ ເຂົາຫາເບິດບ້ານ ຊະວ່າຜູ້ໃດບໍ່ມີເຂົາກໍຫາ. ນີ້ໃສເຂົາຂາຍແພງ ໂຕໃດ ໂຕນີ້ບໍ່? ແມ່ນ. ດອກກຸຫຼາບ. ໂອ້ ດອກກຸຫຼາບ ໂລລະ 350,000. ປາດໂທ້. ແຕ່ມັນບໍ່ໄດ້ ອັນນີ້ຍາກ ຫາຍາກ. ໂອ້ ຫາຍາກຄືກັນເດ້. ອັນນີ້ ດອກກຸຫຼາບນີ້ມັນແພງເດ້. ດອກມັນສີຫຍັງລະ? ດອກມັນກໍສີອັນນັ້ນ ສີຊົມພູ. ສີຊົມພູ ມັນເປັນດອກ. ມັນງາມກວ່າກ້ວຍໄມ້ປົກກະຕິເນາະ. ໂດຍ ງາມກວ່າອັນນີ້ອີກ. ດອກອັນນີ້ງາມເດ້ ມັນເປັນດອກສີຊົມພູ. ຖ້າເຂົາປູກໂຕໃຫຍ່ນີ້ ໃບມັນໃຫຍ່ຊ້ຳ ສ່ຳໃບຕອງອັນນັ້ນນາ ໃບຕອງຈິກພຸ້ນແລ້ວ. ແມ່ນບໍ່? ກໍໃຫຍ່ ແມ່ນ. ມັນເປັນງະ ມັນເປັນແງ່ມຂຶ້ນບໍ່? ແມ່ນ ແບບນີ້ຄືກັນແຫຼະ ແຕ່ມັນຂຶ້ນ ມັນໃຫຍ່. ໂອ້ ອັນນີ້ໂລລະ 350,000 ປາດໂທ້ ໂລລະ 500 ບາດ. ຕົ້ນໃຫຍ່ໆຫັ້ນແຮ່ງ ຕົ້ນອັນໄດ້ເຂົາຂາຍເນາະ ແຮ່ງແພງເນາະ ຫັ້ນໄດ້ຫຼາຍ. ກໍບໍ່ແຕກຕ່າງກັບໂຕນີ້ເນາະ. ມັນໄດ້ບໍ່ຫຼາຍອັນນີ້ຄ່ະ. ແຕ່ອັນນີ້ມັນເປັນເຄືອເດ້ ກ້ວຍໄມ້ ຕົ້ນດອກເຜິ້ງອັນນີ້. ບໍ່ແມ່ນ. ບໍ່ແມ່ນບໍ່? ເຂົ້າແບ. ເຂົ້າແບ. ອີຫຍັງລູກ? ເຂົາບໍ່ເອົາໂຕນີ້. ໄມ້ອ້າຍພອນໄດ້ ໄມ້ອ້າຍພອນໄດ້ ໃສ່ບໍ່ໄດ້ລູກ. 15,000 ມັນໄດ້ຫຼາຍແບບສ່ຳນີ້. ເອົາ ເໜັບໄມ້ນຳເຈົ້ານະ. ເອີ ເໜັບໄມ້ ເໜັບໄມ້ນຳເຈົ້າ. ໄດ້ຈັກ 2 ຂີດ 3 ຂີດ ມື້ໜຶ່ງກໍພໍແຮງແລ້ວນີ້. ຂີດໜຶ່ງກໍໄດ້ 30 ໄດ້ 30 ປາຍພັນ. ເຂົາຊື້ແພງອີ່ຫຼີເນາະ. ໂດຍ ແຕ່ໂຕນີ້ມັນຫາຍາກ. ແມ່ນ. ສ່ວນຫຼາຍມັນຢູ່ໃນກົກຫຍັງພວກນີ້ນະ? ກົກອັນນັ້ນ ກົກຈິກມັນກໍຢູ່ ກົກກຸ້ງກັບກົກເຊືອກ. ເອີ ມາເບິ່ງມາກາບມາ. ແຕ່ມັນຢູ່ອັນນີ້ມັນ ໂອ້ ກິນບໍ່ ໝາກມ່ວງກິນບໍ່? ເຊື່ອວ່າເຮົາເອົາບໍ່ໄດ້ນະ ແທບມັນຢູ່. ອ້າວ ຕີແມ່. ເອົາແທບງ່າໄມ້ວ່າ ເອົາຍາກນະພວກນີ້ນະ ມັນຢູ່ນີ້. ພໍ່ເຈົ້າຈະຍ່າງພາລົງໄປພຸ້ນ ໄປຍ່າງເບິ່ງ. ໂອ້ຍ ມືດແທ້. ເອົານະພີ່ນ້ອງ ດຽວ ນີ້ແຫຼະ ຂີ້ສີເດ້ ລືມເກັບນະ. ຕາກໄວ້ ຄົວເນາະໂຕນີ້. ຖືກນ້ຳມື້ນັ້ນເດ້ ເລີຍບໍ່ໄດ້ໄປຂາຍ. ອັນນີ້ໄດ໋. ເອີ ມື້ຝົນຕົກນະ ກໍຫາຍາກຄືກັນ ຂີ້ສີ ບໍ່ແມ່ນຜູ້ດຽວເຮົາຫາ. ແມ່ນ. ອັນນີ້ຂຸດເອົາໃນຂີ້ດິນບໍ່? ບໍ່ ນີ້ເກັບຂີ້ມັນເດ້ ໂຕມັນເປັນຊໍໃນນີ້ແມ່ນບໍ່? ມັນຍ່ອຍລົງນະ ມັນຢູ່ໃນຂີ້ດິນ ເຮົາກໍເກັບ. ເຂົາເອົາເນາະ ນີ້ກໍໄດ້ເນາະ. ໂດຍ. ເຮົາເລືອກເອົາເນາະ. ເອີ ກໍເລືອກງາມໄປນີ້ ກໍສົມມຸດວ່າຂີ້ດິນແລ້ວກໍບໍ່ເອົາ ລ້າງອອກໃຫ້ມັນງາມ. ລ້າງອອກ ລ້າງຂີ້ດິນອອກ ເອົາແຕ່ແບບນີ້. ໂດຍ. ອັນນີ້ໂລເທົ່າໃດ ໂຕແບບນີ້ນະ? ກໍ 40,000. ໂລ 40,000 ອັນນີ້ໄດ້ແລ້ວ 2 ໂລເນາະ. ແມ່ນ. ໄດ້ 80. ໂດຍ. ຊ່ວງນີ້ກໍພໍໄດ້ຊື້ໝາກພິກ ແປ້ງນົວແລ້ວແຫຼະ ກໍຂາຍແຕ່ລະມື້ເທື່ອແຮ່ງໄດ້ກໍຊະວ່າໝົດ. ລູກແດ່ຢາກກິນຂະໜົມ. ບໍ່ຢາກພໍອີກເນາະ. ແມ່ນ. ໝາກເຜັດ ແປ້ງນົວ ເຂົ້ານີ້ແຫຼະຫຼັກໆເນາະ. ແມ່ນ ເຂົ້າກິນແຫຼະ. ເຂົ້າກິນກໍໄດ້ຖາມເພິ່ນກໍຍັງເຫຼືອຢູ່ 2 ໂລເນາະພີ່ນ້ອງ ມື້ອື່ນກໍເບິດ. ສ່ຳວ່າໄປຄູ່ມື້. ແມ່ນລະ ອັນນີ້ກໍທາງດ້ານຫຼັງເນາະພີ່ນ້ອງ ດຽວຈະອັບເດດໃຫ້ເບິ່ງ. ໂດຍ. ເພິ່ນກໍໃຫຍ່ແລ້ວເນາະ. ແຕ່ໝົດ ສ່ຳວ່າເຂົາມາຂໍກໍໃຫ້ເພິ່ນເທື່ອ. ເດັກນ້ອຍມັກຫຼິ້ນວ່າເຂົາເຫັນນະ ເຂົາເກັບ ບໍ່ມັກ. ເບິ່ງໝາກອຶນີ້ກໍບັກອຶ ເດ້ໜ່ວຍມັນບັກໃຫຍ່. ຢູ່ໃສ? ມັນບັງໃບ ເຊື່ອງເດັກນ້ອຍເຂົາເກັບເລີຍ. ໜຶ້ງແຊບເດ້ ອັນນັ້ນມັນ. ອັນນີ້ຕິດຕີນເຈົ້າຫາ ປືດໆ ເບິ່ງນະ ມີທາງນີ້. ນະ. ເອີ ເກັບກິນຄູ່ມື້ເນາະ ຍອດມັນນີ້ກະ ແຊບ ແຊບ. ອ່ະ ເລາະເບິ່ງ ໂອ້ ຕົ້ນກ້ວຍເພິ່ນກໍໃຫຍ່ເດ້ຕົວນີ້. ນີ້ນະ ກົກອັນນີ້ນີ້. ໂອ້. ຕອນປູກຕອນນັ້ນນ້ອຍໆໄດ໋ນີ້. ຄັກໆ ໜ້ານັ້ນເປັນໝາກແລ້ວ ໝາກຕົ້ນ ກ້ວຍ ເອົາໄວ້ບັດຕໍ່ໄປເປັນຮົ່ມເນາະ. ແມ່ນ. ຄືຕົ້ນກ້ວຍຕົ້ນດຽວນີ້ ຕໍ່ໄປມັນຈະຂະຫຍາຍເຕັມເບິດເລີຍພີ່ນ້ອງ. ຄັກ ສ່ຳຊິກິນ. ມັນກໍອອກເລື້ອຍ ໆ ແລ້ວກໍໂຕນີ້ກໍໝາກແລ້ວເນາະ. ແມ່ນ ແຕ່ຕອນນັ້ນກໍໝົດ ໂອ້ ຕອນມີໄກ່ກໍໄກ່ເຄ່ຍຈົນໝົດລະຜັກເບິ່ງນະ. ນີ້ໂຕນີ້ກໍໝາກແລ້ວ. ອັນນີ້ ງາມແຮງເນາະ ປູກໄດ້ປະມານປີໜຶ່ງໄດ້ສ່ຳນີ້ນະ. ບໍ່ຮອດປີສ່ຳດອກພີ່ນ້ອງ ປະມານ 6-7 ເດືອນນີ້ແຫຼະ. ເພາະວ່າດິນບ່ອນນີ້ເປັນດິນງາມເດ້. ຕະກີ້ມັນຫຼຸບແຫຼະ. ແຕ່ກ່ອນກີ້ຫຼາຍ ໃຜຍາດພີ່ນ້ອງມາເທື່ອນີ້ມາຂໍ. ບໍ່ກໍເຕັມມານີ້. ຍາມນີ້ປູກບໍ່ຄ່ອຍຢາກໄດ້ປານໃດເນາະ. ແມ່ນ ໃຫ້ຝົນຕົກດີ ແບບຂຸດ ມີຝຸ່ນໃສ່ ມີຂີ້ງົວບໍ່ ຫຼືຂີ້ແບ້ ເຮົາກໍບໍ່ມີເນາະ ຊິໄປຫາຢູ່ໃສ? ໄປຂໍນຳເຂົາ ແຕ່ວ່າເຂົາຊິໃຫ້ອີກ ມີແຕ່ຊື້. ເຂົາຊິເອົາແຕ່ຕົ້ນກ້ວຍ ຕໍ່ໄປມັນກໍຊິ ແມ່ນ ມັນຂະຫຍາຍອອກລະ. ເປັນໄວພີ່ນ້ອງເອີຍ. ແຕ່ດິນຫັ້ນນີ້ເຂົາວ່າມັນດູດນ້ຳ ຕອນເຮົາຖົມໃໝ່ໆ ໃຜວ່າກໍແບບນັ້ນ. ແຮນເຮົາຫົດຈັກໜ້ອຍວ່າ ພັດອັນນັ້ນ ຍາມແດດຈັກໜ້ອຍແຫ້ງ. ປີເຮົາຫົດເບິ່ງນີ້. ກໍວ່າເປັນດິນດຽວເນາະ. ງາມ ປູກຫຍັງກໍງາມ ດິນແບບນີ້. ແມ່ນ. ເພາະວ່າມັນດິນຖົມໃໝ່ງາມພີ່ນ້ອງ. ອັນນີ້ກ້ວຍນີ້ເຫັນບໍ່? ບໍ່ຮອດປີຊິອອກແລ້ວ. ຮອດປີຍັງ ຊ່ວງນັ້ນໂລດ. ຕອນນັ້ນນະ. ຫວ່າງໃດນີ້ເນາະ. ແມ່ນ. ໄດ້ກິນແນ່ນອນໂຕນີ້. ໄດ້ກິນ. ອີກ 1 ເດືອນຂ້າງໜ້າຫັ້ນສຸກລະ. ໄດ້ກິນແລ້ວ. ບໍ່ ຂີ້ຫຼາຍປູກອັນນີ້ ພວກອັນນັ້ນ ປາກແຕກ ມັນຕາຍໝົດແລ້ວ. ເດ້ ສະລະແໜກແລ້ວກໍ ໄກ່ບໍ່ເຂົ້າໄປນອນ. ໄກ່ເຮັດ ບໍ່ແມ່ນຂອງເຈົ້າຂອງນະນີ້ ເບິ່ງນະ. ໄກ່ຊາວບ້ານມາ. ອັນນັ້ນເຂົ້າມາເບິ່ງ ປ້າ ໄກ່ເຈົ້າຄືຫຼາຍວ່າ. ໄກ່ຂ້ອຍເຫຼືອສອງໂຕ ມັນຕາຍເບິດ. ຕາຍພາກຊ່ວງໜຶ່ງຫັ້ນເນາະ. ແມ່ນ. ໝົດ ມັນຕາຍ. ມັນຕິດພາກ. ມັນເຫຼືອສອງໂຕ. ເດ້ ສ່ວນໂຕນີ້ກະນີ້ ອັນນີ້ກະຊິເປັນຕົ້ນຖົ່ວແຮພີ່ນ້ອງເອີຍ. ແມ່ນ ອັນນີ້ຫາກະປູກຄືກັນເດ້ນີ້. ໃຫຍ່ໄວອີ່ຫຼີນີ້. ແມ່ນ ອັນນັ້ນລະເຂົາວ່າດິນນີ້ເປັນເນາະ. ອັນນັ້ນເອົາບໍ່ໄດ້ໃສ່ຝຸ່ນໄດ້ນີ້ ພວກນີ້. ມັນໝາກເຕັມໂລດ. ອັນນີ້ຄືຕອນໄດ໋ພີ່ນ້ອງ ອີຕອນອອກແບບວ່າ ແມ່ນ ເວລາມັນປົ່ງແລ້ວມັນຊິເປັນພຸ່ມງາມ ຖ້າບໍ່ຕອນແລ້ວມັນຊິຫ່ຽວ. ອັນນີ້ງາມເດ້ ຕົ້ນກ້ວຍໂຕນີ້ກໍໃຫຍ່ເລີຍ. ອອກລູກແລ້ວເດ້. ມັນສອງຕົ້ນ. ຂ້ອຍວ່າຊິເຮັດອັນນັ້ນຂະໜາດໃໝ່ແລ້ວນີ້. ຜັກອີຕູ່. ຂ້ອຍຊິແລ້ວໃນໝາກແຕງກໍໄດ້ ອັນຫຍັງກໍ ຂ້ອຍຊິປູກແລ້ວຊິເຮັດໃຫຍ່ໆ ໝາກຖົ່ວ. ກັບໄອ້ໃບບົວລະພາ. ແມ່ນ ຊ່ວງຍາມຝົນນີ້ໄດ້ກິນເດ້. ແມ່ນ ຜັກອີຕູ່. ເຂົາອັນນັ້ນເລີ່ມຊິຝົນຕົກແລ້ວ. ຊິເຮັດຂະໜາດໃຫຍ່ໆກ່ອນ ຫາຝຸ່ນມາໃສ່. ຕົ້ນກ້ວຍຕິດແລ້ວ ຍັງບໍ່ເຖິງປີໄດ້ຊ່ຳນີ້ກໍຖືວ່າໂອເຄແລ້ວ. ແມ່ນ ຄົນລະປູກພີ່ນ້ອງເອີຍ ໄດ້ຊ່ຳນີ້ນະ ຖືວ່າໂອເຄ. ດຽວຊິມ້າງອອກໝົດ ອັນນີ້ຄືຊິປູກໃໝ່ລະ ຊື້ລະ ເອົາໄວ້ແລ້ວໃນມັນ. ໂອ້ ອັນນີ້ໜໍ່ໄມ້ຫຍັງໂຕນີ້? ໜໍ່ໄມ້ບົງ. ໂອ້ ຢູ່ນີ້. ມັນອອກເລີຍເດ້ ຂ້ອຍກໍໄດ້ກິນໄດ້ສອງສາມໜໍ່ແລ້ວຂ້ອຍສັບກິນ. ຕອນນັ້ນບ່າວລາມາໃຫ້ນີ້ນະ ປູກຕອນນັ້ນຄືຕາຍໝົດແລ້ວ. ຕາຍເບິດ. ຕິດແລ້ວນີ້ນະ. ແມ່ນ ອີກ 2-3 ປີຂ້າງໜ້າໄດ້ກິນ. ບໍ່ຕາຍເດີ ຕິດໄວ້ນີ້. ມັນອອກເລີຍ. ຂ້ອຍວ່າຊິຂະຫຍາຍອອກໄດ້ນີ້ ຕົ້ນມະມ່ວງຂ້ອຍ. ອອກແລ້ວກໍ ໂອ້ຍ ຄັກ. ເບິ່ງນີ້ ເຫັນບໍ່ ໃຫຍ່ຂຶ້ນແລ້ວ. ຢ່າໄປຕີມັນລູກ ໄກ່ມັນຊິນອນ. ໝາກເຂືອກໍຈົນເຫຼືອກິນເນາະ. ແມ່ນ. ອ່ອນລຸກເລີຍພີ່ນ້ອງເອີຍ. ຊາວບ້ານມາຂໍກໍໃຫ້ເພິ່ນເກັບກິນ. ໂອ້ຍ ເພິ່ນມາເກັບ. ໝາກເຜັດຕະກີ້ນີ້. ແມ່ນ. ຂ້ອຍວ່ານີ້ໃຫ້ມັນອັນນັ້ນ ຂ້ອຍວ່າຊິປູກໃໝ່ພວກໝາກເຜັດ. ກິນຈົນຫ່ວງແລ້ວນະ ຕະກີ້ຍາມແລ້ງຫັ້ນດົກ. ແມ່ນ. ໝາກຄົງໝາກເຂືອ ຊາວບ້ານກໍມາເອົາ. ເບິ່ງຜັກບຸ້ງນະ ບອກເຕັມແລ້ວ. ມີແຕ່ຜັກບົ້ງ. ເລີຍໄດ້ໝາກພິກນີ້ ດອກມັນຊິໝາກອີແລ້ວ. ອັນນັ້ນ ຂ້ອຍວ່າຊິເຮັດໃໝ່ ຜັກບົ້ງ ອັນນັ້ນມີແຕ່ຜັກບົ້ງໝົດແຫຼະນະ. ຫຼາຍຄັກ ຫຼາຍໆ ຍອມຮັບ. ດີອີ່ຫຼີ. ອັນນີ້ກໍໝາກມ່ວງ. ແມ່ນ. ຂະໜາດເຮົາບໍ່ໄດ້ໃສ່ຝຸ່ນເນາະ. ແມ່ນໆ. ເບິ່ງນີ້ຕົ້ນກ້ວຍ ຂ້ອຍວ່າຊິບໍ່ໃຫຍ່ເດ້. ງາມໆ. ແມ່ນ. ຊ່ຳນີ້ບໍ່ທັນເຖິງປີ ໜ້າຈະ 6-7-8 ເດືອນນີ້ແຫຼະ. ປະມານນັ້ນແຫຼະ. ຖືວ່າໂອເຄ ມີສິດຕິດ. ອັນນີ້ ກໍຊິບໍ່ເປັນດຸຕະບິດ ໃນໃສຂ້ອຍປູກພວກໝາກພິກເນາະ ໃນຫັ້ນ ບ້ານຫ້ອງເຈົ້າຢູ່ນີ້ຕະບິດ. ບັດນີ້ຍ້າຍມາປູກນີ້ອີກ ນີ້ບໍ່ສູງ ຂ້ອຍວ່າງາມກວ່າໂຕນີ້ ສອງສາມເທື່ອແລ້ວຂ້ອຍຍ້າຍ. ແຕ່ພຸ້ນແນ່ ບໍ່ ທຳອິດ ທີສອງ ທີສາມ ຢູ່ນີ້ບັດນີ້. ແລ້ວກະໝ່ອງນີ້ກະອີກປະມານ 2 ຫາ 3 ປີຂ້າງໜ້າກະ ມີເຮືອນຄົນນີ້ແຫຼະ ຊິມີຊາວບ້ານມາຢູ່ເດ້ພີ່ນ້ອງເອີຍ. ແມ່ນ. ອັນນີ້ເພິ່ນຊື້ຫວ່າງຊ່ວງຍາມແລ້ງໆຫັ້ນແຫຼະ. ໂດຍ. ອັນນີ້ເພິ່ນຊື້ອອກໄປຮູ້ສຶກວ່າ 15 ລ້ານ ຫຼື 20 ລ້ານນີ້ແຫຼະ ຖືວ່າໄດ້ກວ້າງເນາະ. ແມ່ນ. ໄດ້ດີເຂົ້າໄດ້ນີ້. ຮະ? ໄດ້ດີເຂົ້າ ພັດເຂົ້າຖ້ວມກະບໍ່ໄດ້ຫຼາຍໃດ. ແມ່ນ. ຂອງເຮົານີ້ຕິຫຼາຍອີກ ແພງກໍແພງ. ອັນນີ້ມັນບໍ່ໄດ້ເລິກເນາະ. ແມ່ນ ນີ້ຖ້ວມ ເຂົ້າຖ້ວມນີ້ ນີ້ໆ ຄ້າຍໆມັນຫຼຸບແຕ່ບ່ອນນີ້ຂອງເຂົານະ ແຕ່ວ່າບ່ອນດິນ ຂອງລາວນີ້ ເອີຍ ພຸ້ນ ຖ້ວມຮອດໃສຮອດພຸ້ນເນາະ. ໂອ້ ທົ່ວໝົດ. ນີ້ຄືບໍ່ 15 ລ້ານນີ້ບໍ່ ນັ້ນດິນນະ. 15 ລ້ານພີ່ນ້ອງເອີຍ ດິນໂຕນີ້ນະ ກໍຄືວ່າແຫຼະ ພີ່ນ້ອງຂອງເພິ່ນເດ້. ແມ່ນ. ເພິ່ນຂໍຊື້ນຳພີ່ນ້ອງ ແລ້ວເພິ່ນຫຼຸດໃຫ້ 15 ລ້ານ ໄດ້ຂະໜາດຊັ້ນນີ້ ໄດ້ເດ້. ນີ້ແຫຼະ ແຕ່ຕົວຈິງດິນເຂົາບໍ່ຮອດໄດ້ຢູ່ພີ້ເດ້. ແມ່ນບໍ່? ນີ້ເຂົາວ່າດິນລວມອີກເດ້ ດຽວເຂົາເອົາປູກຊື່ໆ ແລ້ວຕາມເຂົາເວົ້ານີ້ນະ. ນີ້ເຫັນບໍ່ ນັ້ນນະ ເຂົາເຮັດນີ້ ນີ້ ຫົວໂຕນີ້ ໂຕດິນເຂົາກິນນີ້. ໂຕນັ້ນກໍດ້ວຍເອົາອອກຊື່ໆ ຕະບິດເຂົາວ່າຊິປູກອີ່ຫຍັງກໍເຄີຍເຫັນນະ ເຂົາເວົ້ານັ້ນ. ແຕ່ວ່າ ແຕ່ຈິງບໍ່ແມ່ນຂອງເຂົາໂຕນີ້. ນີ້ຂອງເຂົານີ້ ເບິ່ງນີ້ ໂອ້ ຈະໄຂ່ເນາະ. ໂອ້ ຕະກີ້ບໍ່ມີຮອດບ່ອນຊິກິນເນາະ. ແມ່ນ. ດຽວນີ້ເຕັມຕຶ້ງຢູ່ພີ່ນ້ອງເອີຍ. ເອົາ ແຕ່ກ່ອນຂ້ອຍປູກເນາະ ຂ້ອຍຄິດວ່າຊິເປັນບໍ່ເປັນນີ້ ເຕັມເບິດຫົວຊິງໄຄ ສ່ຳຊິກິນຈົນເຫຼືອກິນ. ແມ່ນ. ຫົວຊິງໄຄ ເມື່ອຂ້ອຍ ຊາວບ້ານມາຂໍ ພວກພີ່ນ້ອງເອງນັ້ນແຫຼະ. ຄັກໆ ຜັກບວກ ນີ້ແຫຼະ ປີໜ້ານີ້ໄດ້ກິນແນ່ນອນ ໝາກແຕບແຮເນາະ. ແມ່ນນະ ຕອນນັ້ນຢູ່ພຸ້ນໝາກແລ້ວເດ້ ນີ້ໃສ່ກົກຕົວນັ້ນບໍ່? ສະອອນ ສະອອນ ໄດ້ກິນແນ່ນອນອັນນີ້ ໄດ້ກິນ. ກົກຕົວໃດໄດ້ກິນ ຢູ່ໃສຕົວນັ້ນ? ຕົວນັ້ນໄດ້ກິນແລ້ວເນາະ. ໄດ້ກິນແລ້ວ ຕົວໜຶ່ງຕົວນັ້ນນະ 2-3 ເດືອນນີ້ພີ່ນ້ອງເອີຍ. ແມ່ນ. ອັນນີ້ຄືຕອນອອກແບບວ່າ ໃຫ້ມັນແບບມັນກະຈາຍເປັນພຸ່ມແລ້ວມັນກໍຊິດົກໆ ຕົວນີ້ຄັກຢູ່. ນີ້ໃສ່ລະກົກຕົວໃດວະຕອນນັ້ນນະ? ນີ້ໃສ່ຕົວນັ້ນຍັງບໍ່? ຍັງຢູ່ພຸ້ນ ຖົ່ວແຮ່ເຮົານັ້ນນະ. ຈ້າ. ອໍ ບໍ່ໄດ້ກິນເລີຍຕອນນັ້ນນະ. ຕາຍເນາະ ຈັກເປັນຫຍັງ ໃກ້ຫ້ອງນ້ຳບໍ່? ນີ້ ຕາຍອີ່ຫຼີ. ບໍ່ ກໍໄດ້ກິນແລ້ວ ຈັກເທົ່າໃດເທື່ອແລ້ວນີ້. ສູງກໍບໍ່ສູງ ໄດ້ສ່ຳນີ້ໄດ້ນີ້. ກໍຕອນນັ້ນນະ ເຮົາເກັບກິນຈົນເຕັມຕະຫຼອດແບບນີ້. ຕາຍ ຄືຕາຍເນາະ. ບໍ່ຈັກຂ້ອຍວ່າ. ນີ້ແຫຼະສະອອນຕະໝາກຕະກົບນີ້ນະ ປາໂຕ. ອັນນີ້ເອົາມາປູກບໍ່ ຫຼືມັນເກີດເອງມັນ? ຂ້ອຍເອົາມາປູກເອງ. ໂອ້ໂຕ ກໍນັ້ນແຫຼະ ເຂົາວ່າຕິດໄວຄັກເລີຍວ່າ. ມັນງາມບໍ່ນີ້ນະ? ແມ່ນ. ຂ້ອຍວ່າຊິຕັດກິ່ງມັນໄດ້ນີ້ ໃຫ້ມັນເປັນພຸ່ມ ນັ້ນນະ. ເຈົ້າຕັດໂລດນີ້. ແມ່ນ. ນີ້ໆໆ ບັດແລ້ວມັນເປັນພຸ່ມ ມັນຈະບໍ່ສູງ. ແມ່ນ. ງາມ. ເອົາໄວ້ພວກນີ້ໄວ້ຮົ່ມ. ມັນຈະເປັນຫຸ່ມປຸ້ມໆ ແບບນີ້ນະ. ແມ່ນ. ງາມໆ. ອັນນີ້ວ່າຊິດຶງອອກ ຂົນອອກແລ້ວ ຕົວໃດຕາຍນີ້ ຊິຫາແນວມາປູກບັດນີ້. ຕະກີ້ດົກໆ ພີ່ນ້ອງເອີຍ ຊ່ວງນັ້ນມາຢ້ຽມຢາມເພິ່ນດົກ. ນີ້ແຖວນີ້ແມ່ນໝົດແຫຼະນີ້. ອັນນີ້ຜັກບຸ້ງ ພວກຜັກ ອັນນີ້ໝົດ ຊາວບ້ານ ຊາວບ້ານມາຂໍກິນ. ອັນນີ້ມີແຕ່ຜັກບຸ້ງເດີພີ່ນ້ອງເອີຍ. ນີ້ ອັນນີ້ຜັກອີ່ຫຍັງເຂົາເອີ້ນ ອັນນີ້ ນີ້ ຜັກອັນນັ້ນ ໃບບົວບົກ ໃບບົວບົກ. ເມື່ອເຂົາມາເອົາຊຳໄວ້ ໂອ້ ເກືອບຄູ່ມື້. ນີ້ໆໆ ແມ່ນ ໂອ້ ງາມເລີຍນີ້ໆ. ກິນ ຫຼາຍ ຄືນ້ອຍ ແຕ່ວ່າເກັບນີ້ບັກຫຼາຍໜຶ່ງນີ້ນະ ແມ່ນເບິດ. ອັນນີ້ເປັນຄອງນ້ຳເພິ່ນ. ກໍບໍ່ໄດ້ຕັ້ງໃຈຊິປູກນະ ຈັກເອົາມາໃສ່ ມາເທື່ອຊື້ຈາກຕະຫຼາດກິນບໍ່ ອັນນັ້ນ ຊື້ແລ້ວເຮົາຖິ້ມລົງນີ້ແລ້ວມັນ ແມ່ນ ເກີດເອງເລີຍໄດ໋. ອັນນັ້ນເຂົາສະອອນວ່າດິນມາເຈົ້າ ໂອ້ ຄັກເລີຍເນາະ. ແມ່ນ. ຕາຍ ໝາກຕະກົບມັນບໍ່ທັນໄດ້ໝາກ ມັນກຳລັງ ມະເຂືອກໍຕາຍໝົດແລ້ວນີ້. ດຽວກໍໄດ້ກິນແລ້ວ ໝາກຕະກົບໄປແລ້ວນີ້. ເອົາລະເນາະພີ່ນ້ອງ ສຳລັບຄລິບນີ້ທາງບ່າວພອນກະຊິໄດ້ຂໍໂຕລ່ຳລາກ່ອນເນາະ. ສຳລັບຄລິບນີ້ກະບໍ່ມີຫຍັງເນາະພີ່ນ້ອງ ກະໄດ້ມາອັບເດດຊີວິດທາງຄອບຄົວທາງອ້າຍແກ້ວເອື້ອຍວັນເພິ່ນເນາະ. ເຊິ່ງກະບໍ່ໄດ້ອັບເດດ ໜ້າຈະເຂົ້າປີໄດ້ເລີຍເນາະພີ່ນ້ອງ ຕັ້ງແຕ່ຂຶ້ນບ້ານໃໝ່ເພິ່ນແລ້ວເນາະ. ໂດຍ. ຫຼັງຈາກນັ້ນກະບໍ່ໄດ້ອັບເດດເລີຍ ກະເຄີຍເຫັນເພິ່ນຜ່ານໆຢູ່ ໂດຍ ເຄີຍເຫັນແບບວ່າເພິ່ນມີພາລະກິດໄປແກ່ນັ້ນແກ່ນີ້ຫັ້ນເດ້. ແມ່ນ. ສ່ວນຫຼາຍກະບໍ່ໄດ້ຢູ່ເຮືອນ ໄປຫາກະຊີ ໄປຫາແນວ ເດ້ ຕົ້ນຄູນກະງາມເນາະ. ແມ່ນ. ຄັນແມ່ນຊ່ວງນັ້ນຕັດອອກນີ້ເປັນພຸ່ມແລ້ວບັງນີ້. ບໍ່ ຕັດຈັກໜ້ອຍກໍໄດ້. ຂ້ອຍເວລາໃດວ່າງນີ້ຂຶ້ນໄປຕັດ ງາມ ລົງ ງາມ ງາມ ຕົ້ນຄູນ. ແມ່ນ ງາມ ຂ້ອຍບໍ່ຕັດຖິ້ມໄດ໋. ເຂົາວ່າຢ່າຕັດຖິ້ມ ມັນຢູ່ຕິດເຮືອນແລ້ວມັນຄ້ຳຄູນ. ແມ່ນ ແມ່ນ ມີແຕ່ກຽນມັນເປັນພຸ່ມນະ. ແມ່ນ ກຽນໃຫ້ມັນ ຄືວ່າຕ່ຳໆ ນັ້ນນະ. ແມ່ນ ງາມ ຍາມດອກຈັກໜ້ອຍເຕັມ ມີແຕ່ດອກມັນ. ເອົາລະ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາເດີ. ໂດຍ. ຖ້າວ່າມີໂອກາດໜ້າກວ່າໃດກໍຊິໄດ້ມາອັບເດດໃໝ່ດອກ. ສຳລັບຄລິບນີ້ກະນີ້ແຫຼະເນາະພີ່ນ້ອງ ກະພາມາອັບເດດວິຖີຊີວິດຂອງເພິ່ນ ເພິ່ນກະຫາກິນແບບນີ້ແຫຼະ. ໂດຍ. ປັດຈຸບັນນີ້ກະຫາຂີ້ຊີ ຫາກ້ວຍໄມ້ຂາຍ. ແມ່ນ. ແລ້ວກາງຄືນກໍໄປຫາເຢື້ອງຂຽດ ເຢື້ອງກົບ. ຂຽດກົບຫຼາຍ ທຸກຄົນທີ່ຕິດຕາມກໍໜ້າຈະເຫັນເນາະ ຊ່ວງນັ້ນທີ່ບໍ່ພອນໄປນະ ໂອ້ ຫຼາຍ. ຄັນຝົນຕົກກະຂຽດນານີ້ກໍພໍໄດ້ກິນຫຼາຍ ກໍຫຼາຍ. ແມ່ນ ແຕ່ປູປານີ້ກໍນິໄສບໍ່ຄ່ອຍມີ. ກໍໄດ້ຫຼາຍແລ້ວກໍໄປຂາຍແດ່. ແມ່ນ ພໍໄດ້ຊື້ໝາກພິກປິງນົວນັ້ນແຫຼະ. ຄັນບໍ່ຫາກໍບໍ່ໄດ້ເນາະ. ແມ່ນ. ເອົາລະ ສຳລັບຄລິບນີ້ຂໍໂຕຈົບຄລິບກ່ອນເດີ. ໂດຍ. ໂອກາດໜ້າໂອກາດໃນມາພໍ້ກັນໃໝ່ເນາະ. ໄປແລ້ວ ສະບາຍດີ. ສະບາຍດີ. ໄປລູກ.